ນີ້ໄປນາແຊງແລ້ວ ຈົບກັນ ສາວລອຍແຜ່ບຸນ ມີປະລະຢູ່ບໍ່? ອັນມື້ນີ້ມາແຜ່ບຸນນຳສາວລອຍນີ້ ພໍ່ແມ່ພີ່ນ້ອງ ມາແລ້ວກໍພໍ້ເພິ່ນ ອັນ ກຳລັງພິງແດດຢູ່ເພິ່ນວ່າເນາະ ພິງແດດຍາມເຊົ້າ. ພໍ່ເຖົ້າເກິ່ງໄປເສີ? ໄປແລ້ວ. ເວົ້າຄົນໄປເສີເດ້. ດອງແມ່ດຳດີ. ໂອ້ ເພິ່ນຊິເວົ້າຄົນໄປດອງແມ່ດຳດີ ພໍ່ແມ່ພີ່ນ້ອງ. ອັນ ບຸນມີ ເຈົ້າເຮັດອີ່ຫຍັງ? ນີ້ ຈະຢູ່ກັບແມ່ດຳບໍ່? ຈະຢູ່ກັບແມ່ດຳບໍ່? ເພິ່ນອັນ ພິງແດດ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນ ບຸນເພັງ ບຸນເພັງ ໜາວບໍ່? ຫຶ ສະແງດບໍ່? ບຸນເພັງບຸນມີ ພໍ່ແມ່ພີ່ນ້ອງເອີຍເນາະ. ຈັກໜ້ອຍບ່າວຫວ່າງກໍຈະໄປສົ່ງໃຫ້ພໍ່ເຖົ້າແລພຸ້ນແຫຼະ. ອັນນີ້ຄືເປັນໝູ່ບ້ານສຸດທ້າຍ ແລ້ວກໍເຮືອນສຸດທ້າຍເລີຍເນາະ ເປັນຄຸ້ມສຸດທ້າຍທີ່ອັນ ໄດ້ເຮົາມາແຜ່ເພິ່ນ ພໍ່ແມ່ພີ່ນ້ອງເນາະ ມາແຜ່ບຸນນຳເພິ່ນ. ປ້າ ສາວລອຍຄືຈັດຊົງຄັກແທ້ນະ. ບຸນເພັງ ແມ່ເຈົ້າຄືຈັດຊົງຄັກແທ້. ສະຜົມໃໝ່ໆບໍ່? ໂອ້ ສະໃໝ່ໆ ຄືບໍ່ຍ້ອມສີແບບນ້ອງດຳເລີຍ? ຍ້ອມແບບໄວລຸ້ນເລີຍນະ ສາວລອຍ. ແບບນ້ອງດຳ ເຮັດແບບໄວລຸ້ນເລີຍເນາະ ນ້ອງດຳ. ນ້ອງດຳວ່າຜົມສີທອງເລີຍ ເປັນສາວສະກອຍເລີຍເນາະ. ບຸນເພັງເດ້ ເປັນສາວສະກອຍເລີຍບໍ່? ມັນຕົ້ນແບບເກົ່າບໍ່ນີ້ ຫຼືວ່າມັນສຳປະຫຼັງ? ສຳປະຫຼັງ. ມັນກໍໜຽວໃຊ່ໄໝ? ເຮົາກໍມາໃໝ່ໆເລີຍ ເຮົາ ໝົກເລີຍ ໝົກແລ້ວ. ມາແຜ່ບຸນບ້ານນາບົງ. ເຮັດອີ່ຫຍັງອັນນີ້? ຄືນນີ້ ແຕ່ວ່າຊອງນີ້ຫາກະແຜ່. ເຮົາຫາກະວ່າງ ຮະ? ເນາະ ເຫັນແຕ່ລົດແລ່ນຂຶ້ນ ມັນແມ່ນຢູ່ບໍ່? ຄັນວົງໃຫຍ່ປານນັ້ນມັນກໍຕ້ອງດັງເນາະ. ເອົາ ບຸນສະແຫວງ ເຈົ້າ ປອນເຊີ ບຸນຄຳນຳສູ່ ສ້າງລູກປຸກຂຶ້ນ ລ່ຳລວຍເມື່ອໜ້າ ແລ້ວກໍປາສະຈາກໂລກໄພໄຂ້ເຈັບ ພໍ່ແມ່ພີ່ນ້ອງເອີຍ. ແຜ່ບຸນເຫີນນ້າບ່າວເພິ່ນເນາະ. ນີ້ ບັນຍາກາດນີ້ກໍໜາວຢູ່ ພໍ່ແມ່ພີ່ນ້ອງ. ເພິ່ນເຕມຊິໄປຫາຢູ່ຫາກິນແລ້ວແມ່ນຈັງນີ້ເນາະ ມັນສວາຍແຫຼະ. ໄປ ພໍ່ແມ່ພີ່ນ້ອງເອີຍ ພຸ້ນ ຍັງເຮືອນຫຼັງນັ້ນອີກເນາະ ແລ້ວກໍຕໍ່ໆໄປ. ເອົ້າ ມື້ນີ້ມາຮອດເຮືອນແມ່ເຖົ້າແລ້ວ ພໍ່ແມ່ພີ່ນ້ອງເອີຍ. ກໍມາແຜ່ບຸນນຳເພິ່ນນີ້ແຫຼະເນາະ ແຜ່ບຸນແຜ່ກຸສົນເນາະ ເອົາບຸນຍາມເຊົ້າ. ອັນ ເຈົ້າເອົາເຊີຕາມກຳລັງສັດທາ 1,000 ກໍໄດ້ 500 ກໍໄດ້ ນົບເຊີເກົ້າເທົ້າເຊີໂຮກໍໄດ້. ເອົາເຊີສ່ຳກຳລັງບຸນຂອງເຮົາ. ເອົາ ເຈົ້າປ້ອນເຊີເລີຍເດີ. ເອົາ ນົບເອົາເດີເນາະ ຫາເງິນຫາຄຳໃຫ້ໄດ້ຫຼາຍໆ. ຫຼືວ່າຢາກພໍ້ຜູ້ສາວບໍ່? ພໍ້ຜູ້ສາວກໍໄດ້ເສຍເງິນເດ້ຕົວນັ້ນເນາະ. ສ້າງລູກກຸກຂຶ້ນ ພໍ່ແມ່ພີ່ນ້ອງເອີຍ. ເອົາ ຫາເງິນຫາຄຳກໍຂໍໃຫ້ໄດ້. ເອົາ ໄປ ພໍ່ແມ່ພີ່ນ້ອງ ເຮົາໄປເຮືອນຫຼັງນັ້ນອີກກ່ອນ. ໂອ້ ເຮືອນຫຼັງນີ້ ອັນ ຫຼັງໃຫຍ່ແຮງເນາະ ເດີ່ນກໍກວ້າງ ພໍ່ແມ່ພີ່ນ້ອງ. ພຸ້ນ ງົວຄວາຍເພິ່ນເຕັມຕາລ່າງ. ປາຕິໂທ ແຜ່ບຸນເດີ ແຜ່ບຸນເດີ ແຜ່ບຸນບ້ານນາບົງ. ເຮັດເພີເລີອັນນີ້ ພາກັນນັ່ງເບິ່ງລົດໄຖຢູ່ ຕິດໃຫ້ເບິ່ງແດ່ຕິ. ລອງແກງເບິ່ງດູຈັກບາດໜຶ່ງນີ້ ຊິແກງຊ່ອຍດອກນາ. ຄ່ອຍໆເດີ ຄ່ອຍໆເດີ. ເອົາ ຈະໜ້ອຍ ຕິດລົດຊ່ອຍເພິ່ນ ໄປເລີຍ. ເຍົາ ໂອ້ ເພິ່ນຂັບລົດເປັນເຊີນີ້. ໃຜຢູ່ເນາະ ຂັບລົດເກັ່ງເນາະ. ຂະໜາດແຫຼະ ຖືວ່າເກັ່ງເດ້ຜູ້ຍິງ. ມາ ມາ ອັນ ອຸໂປໂມທະນາ ເອົາ ປ້ອນເຮົາເລີຍເດີ. ເອົາ ອະທິຖານເອົາເດີ ເຮັດບຸນຍາມເຊົ້າ. ອະນຸໂມ ເລກຖືກຫວຍໄດ້ ຄືບໍ່ເຫັນຖືກໃສ່ລະ ຄ່ອຍໆ ໂອ້ຍ ເນາະ ຫາເງິນຂຸດກະປູດີກວ່າເດີ ບໍ. ເອົາ ຢູ່ດີມີແຮງ ມີເງິນມີຄຳ ຫາເງິນໄດ້ຫຼາຍໆ. ມື້ນີ້ກໍມາເຮືອນເພິ່ນ ພໍ່ແມ່ພີ່ນ້ອງ. ເອົາ ແມ່ເຖົ້າກໍ ອັນນັ້ນນະຕິ ອະທິຖານເອົານະຕິ ອາຍຸໝັ້ນຂວັນຍືນ ວ່າຊິເຮັດບຸນນຳເພິ່ນ. ແຕ່ເບິ່ນປະລະບໍ່? ເບິ່ນປະລະກັນນີ້ແຫຼະນີ້ ຍໍມືຂຶ້ນສາທຸນຳເພິ່ນນີ້. ອາຍຸໝັ້ນຂວັນຍືນ ພໍ່ແມ່ພີ່ນ້ອງ. ນີ້ແມ່ນເພິ່ນຊິໄປຫາຢູ່ຫາກິນໝົດແລ້ວແມ່ນຈັກ ພໍ່ແມ່ພີ່ນ້ອງເອີຍ. ສວຍແລ້ວເດ້ນີ້ຮະ ສວຍແລ້ວ. ກະເພື່ອເຮົາຊິໄປເຮືອນຫຼັງນັ້ນຫຼັງນີ້ເນາະ ມັນກະສວຍນີ້ແຫຼະທຸກຄົນ. ບຸນບ້ານນາບົງ ພໍ່ແມ່ພີ່ນ້ອງ. ບຸນນັ້ນແລ້ວ ແລ້ວເຮົາຫາກະໄປແພ້ມື້ນີ້. ມື້ຄືນນີ້ເຂົາງານ. ແຕ່ຄືມີໄດ້ຍິນສຽງຕູ້ບໍ່? ບໍ່ແຮງ. ເຊີເບິ່ງກິນແດ່ເດີ ອັນໃນມະຂາມ ໝົກມັນ ຕູ້ມີແຮງ ຄືວ່າວົງດົນຕີບັກໃຫຍ່ໆ. ແຕ່ວ່າຊາໄປ ສຽງຫັ້ນຄືເຄາະໄມ້. ແຕ່ຕູ້ແມ່ມິວນີ້ແຫຼະດັງແຮງ ຕູ້ແມ່ມິວດັງແຮງກວ່າ. ປົກກະຕິວົງບັກໃຫຍ່ນັ້ນເນາະ. ໂອ້ຍ ດັງຮອດເມືອງຊົນແລ້ວນະ. ເປັນມະຂາມ. ໂອ້ຍ ປາເຮັດເຈືອກ. ມັນຕົ້ນແບບເກົ່າບໍ່ນີ້ ຫຼືວ່າມັນສັບປະຫຼັງນີ້? ສັບປະຫຼັງ. ມັນກໍໜຽວໃຊ່ປະ? ເຮົາກໍມາໃໝ່ໆ ແລ້ວເຮົາ ໝົກເລີຍ ໝົກແລ້ວ. ມັນໃໝ່. ກິນມາເຮັດ ຢູ່ພຸ້ນເດ້ ໝົກແຕ່ມັນວ່າຢູ່ພຸ້ນ. ມັນສີແດງໆ ຫັ້ນໝົກແຊບເນາະ. ມັນອັນນີ້ມີຈັກປານເລີຍ. ມັນແບບຄືແຕ່ເກົ່າຫັ້ນນະ. ຕົວເຮົາອັນໂລະຍອດມັນນະ ແຊບຕົວນັ້ນ. ຫຼາຍບໍ່ມັນ. ເອົາ ເຮີຢູ່ດີມີແຮງ ບຸນຄ້ຳນຳສູ່ເດີແມ່ເຖົ້າ. ອາຍຸໝັ້ນຂວັນຍືນ ຫາກົບຫາເຂດກໍເຮີໄດ້. ມາພີ່ແມ່. ເຊີເລກກໍເຮີຖືກ. ໃຫ້ຖືກ ໃຫ້ລ່ຳໃຫ້ລວຍແລ້ວ. ລ່ຳເມືອລວຍ. ເຮັດບຸນຍາມເຊົ້າເດີ ມາແຜ່ບຸນ ແຜ່ບຸນບ້ານນາບົງ. ເຂົາເຮັດບຸນກອງເຂົ້າ ເຮົານະຫາກໍໄປແຜ່. ຫາກໍແລເວ. ເອົ້າ ປ້ອນເຊີແລ້ວກໍນົບເຊີເກົ້າເທົ້າເຊີໂຮ ອະທິຖານບຸນຍາມເຊົ້າ. ມື້ວານນີ້ເຮົາຫາກໍວ່າງ ກໍເລີຍຊິໄປສົ່ງເຮືອພໍ່ເຖົ້າແລພຸ້ນແຫຼະ. ເພິ່ນເປັນຜູ້ໄປສົ່ງ ວ່າເຮົານະຫາແຜ່ແຖວນີ້. ມື້ວານນີ້ກໍຈະໄປຢູ່ ມາແຕ່ເວຄ່ຳແລ້ວກໍເລີຍໄມ່ໄດ້ໄປ. ເອົາ ສາທຸ ຢູ່ດີມີແຮງ ບຸນຄ້ຳນຳສູ່ເດີ. ຫາເງິນຫາຄຳກໍຂໍໃຫ້ໄດ້ຫຼາຍໆ. ເຮີອັນ ຫາກົບຫາເຂດກໍຂໍໃຫ້ໄດ້ຫຼາຍໆແຫຼະເນາະ ຈັ່ງຊິໄດ້ເງິນດ້ວຍພີ່ນ້ອງ. ເອົາ ສາທຸ. ແຜ່ບຸນກອງເຂົ້າ ມື້ນີ້ມາແຜ່ບຸນຢູ່ພີ້ ພໍ່ແມ່ພີ່ນ້ອງເນາະ. ມາຮອດເຮືອນແມ່ປ້າເພິ່ນແຫຼະ ຈົນເມື່ອຍໜຶ່ງເພິ່ນວ່າ. ຢູ່ດີມີແຮງ ຫາເງິນຫາຄຳກໍຂໍໃຫ້ໄດ້ຫຼາຍໆ. ເອົາ ສຽງອັນນະ ຈັບ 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 ບໍ່ ຈັບ ຈະບໍ່ໄດ້ຍາກບໍ່ ຢາກແກ່ເຟືອງ ເຟືອງ. ແກ່ປັ່ນກັນ. ຍາກຫັ້ນແຫຼະ ຍາກໄປເພີ້. ອັນນີ້ພໍດຳດີນີ້ເດ້. ແລ້ວອັນນີ້ຫັ້ນແຫຼະ ຈະບໍ່ໄດ້ຍາກ ບໍ່ແປະປັ່ນກັນ ເພື່ອອາຈານນະ ເຂົາຊື້ ບໍ່ໄດ້ອຶດເຟືອງ. ນັ້ນ ວຽກເຂົາບໍ່. ເອົາ ຢູ່ດີມີແຮງເດີ. ເອົາ ສາທຸ. ນີ້ໄປນາແສງແລ້ວ ຈົບກັນ ສະຫຼອຍແຜ່ບຸນ ມີປະລະຢູ່ບໍ່? ອັນມື້ນີ້ມາອັນແຜ່ບຸນນຳສາວລອຍນີ້ ພໍ່ແມ່ພີ່ນ້ອງ ມາແລ້ວກໍພໍ້ເພິ່ນອັນກຳລັງພິງແດດຢູ່ ເພິ່ນວ່າເນາະ ພິງແດດຍາມເຊົ້າ. ພໍ່ເຖົ້າເກິ່ງໄປເຊີ ໄປແລ້ວ. ເວົ້າຄົນໄປເຊີເດ້ ດອງແມ່ດຳດີເດ້. ໂອ້ ເພິ່ນຊິເວົ້າຄົນໄປດອງແມ່ດຳດີ ພໍ່ແມ່ພີ່ນ້ອງ. ອັນບຸນມີ ເຈົ້າເຮັດອີ່ຫຍັງ? ນີ້ ຈະຢູ່ກັບແມ່ດຳບໍ່? ຈະຢູ່ກັບແມ່ດຳບໍ່? ເພິ່ນອັນພິງແດດ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນ ບຸນເພັງ ບຸນເພັງ ໜາວບໍ່? ຫຶ ສະແງດບໍ່? ບຸນເພັງບຸນມີ ພໍ່ແມ່ພີ່ນ້ອງເອີຍເນາະ. ຈັກໜ້ອຍບ່າວຫວັງກໍຈະໄປສົ່ງໃຫ້ພໍ່ເຖົ້າແລພຸ້ນແຫຼະ. ອັນນີ້ຄືເປັນໝູ່ບ້ານສຸດທ້າຍ ແລ້ວກໍເຮືອນສຸດທ້າຍເລີຍເນາະ ເປັນຄຸ້ມສຸດທ້າຍທີ່ອັນໄດ້ເຮົາມາແຜ່ເພິ່ນ ພໍ່ແມ່ພີ່ນ້ອງເນາະ ມາແຜ່ບຸນນຳເພິ່ນ. ປ້າ ສາວລອຍຄືຈັດຊົງຄັກແທ້ນະ. ບຸນເພັງ ແມ່ເຈົ້າຄືຈັດຊົງຄັກແທ້. ສະຜົມໃໝ່ໆບໍ່? ໂອ້ ສະໃໝ່ໆ ຄື ຄືບໍ່ຍ້ອມສີແບບນ້ອງດຳເລີຍ? ຍ້ອມແບບໄວລຸ້ນເລີຍນະ ສາວລອຍ. ແບບນ້ອງດຳ ເຮັດແບບໄວລຸ້ນເລີຍເນາະ ນ້ອງດຳ. ນ້ອງດຳວ່າຜົມສີທອງເລີຍ ເປັນສາວສະກອຍເລີຍເນາະ. ບຸນເພັງເດ້ ເປັນສາວສະກອຍເລີຍບໍ່? ອາກາດໜາວ ພໍ່ແມ່ພີ່ນ້ອງເນາະ ມາແຜ່ບຸນກອງເຂົ້ານຳເພິ່ນ. ນີ້ເຫັນບໍ່ ກໍຄືບ່າວຫວ່າງອາດຈະໄປສົ່ງໃຫ້ອີກຄຸ້ມໜຶ່ງເນາະ ກໍຄືເປັນໝູ່ບ້ານພໍ່ເຖົ້າແຫຼພຸ້ນແຫຼະ ພໍ່ແມ່ພີ່ນ້ອງ. ໃຫ້ເພິ່ນໄປສົ່ງ ຫຼືວ່າເພິ່ນຊິວ່າຈັ່ງໃດກໍແລ້ວແຕ່ເພິ່ນນະ ແຕ່ວ່າຈະຖ່າຍຄລິບໃຫ້ເບິ່ງຢູ່ທຸກຄົນ. ມື້ນີ້ກໍມາພໍ້ເຂົາສາວລອຍແດ່ເນາະ ເມຍພໍ່ເຖົ້າເກິ່ງ ແລ້ວກໍນ້ອງດຳເນາະ. ມື້ນີ້ເພິ່ນກໍ ພໍ່ເຖົ້າເກິ່ງກໍໄປຫາແຜ່ຄົນອັນເວົ້າດອງເນາະ ເວົ້າດອງອັນພໍ່ດຳດີເນາະ ຢູ່ໃນໝູ່ບ້ານແຫ່ງນີ້ແຫຼະເນາະ. ດອງກະບາກັນມື້ໜຶ່ງສອງມື້ ແລ້ວກະຕໍ່ອີກຫັ້ນນະ. ດຽວບ່າວຫວ່າງຈະເອົາໂຕນີ້ໄປສົ່ງໃຫ້ເພິ່ນເນາະ ກະຕິດຕາມເບິ່ງນຳກັນທຸກຄົນ. ເອົາບຸນຍາມເຊົ້າກໍຄືໄປຫາແຜ່ບຸນນີ້ແຫຼະເນາະ. ບ້ານເຮົານີ້ 30 ຫຼັງຄາເຮືອນຢູ່ ແຕ່ວ່າຈະມີອີກຄຸ້ມໜຶ່ງເນາະ ບ່າວຫວ່າງບໍ່ໄດ້ໄປ. ຄຸ້ມໂຕນັ້ນກໍຄືເພິ່ນຈະແຜ່ຕ່າງຫາກ ຄຸ້ມບ່າວຫວ່າງອາດຈະແຜ່ແຕ່ຄຸ້ມມັນທຳພະນີ້ເນາະ. ໝູ່ບ້ານແຫ່ງນີ້ກໍຈະເປັນເສັ້ນທາງຜ່ານເນາະທຸກຄົນ ກໍຈະຜ່ານເຮືອນເຂົາພໍ່ເຖົ້າເກິ່ງນີ້ແຫຼະໄປເນາະ. ໄປ ດຽວໄປເບິ່ງນຳກັນທຸກຄົນ. ພຸ້ນຢູ່ໝູ່ບ້ານຫຼັງນັ້ນກະສາມສີ່ຫຼັງຄາເຮືອນ ມັນແບບ ມັນກະຈາຍໄປຕາມແຄມທາງຫັ້ນນະເນາະ ບໍ່ເຖິງກັບວ່າເປັນໝູ່ບ້ານໃຫຍ່ເປັນຊຸມຊົນເນາະ ເປັນ ເຂົາແຈກຢາຍໄປຕາມແຄມທາງ ເຂົາອອກມາໃໝ່ໆຫັ້ນນະທຸກຄົນ. ໄປ ດຽວໄປເບິ່ງນຳກັນ. ບ່າວຫວ່າງຂໍຂອບພະຄຸນທຸກຄົນທີ່ຮັບຊົມ ແລະ ຕິດຕາມເບິ່ງວິດີໂອຕັ້ງແຕ່ຕົ້ນຈົນຈົບ ສາມ EP. ວິດີໂອໜ້າຈຶ່ງມາພໍ້ກັນໃໝ່. ໃຫ້ FC ຢູ່ດີມີແຮງ ແລະ ສຸຂະພາບແຂງແຮງທຸກຄົນ. ໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆ FC ທຸກຄົນ. ໃຜຢາກຮູ້ກ່ຽວກັບໝູ່ບ້ານນີ້ ກໍຄອມເມັນມາໄດ້ເນາະ. ໄປແລ້ວ ສະຫວັດດີຄັບ.